ຢາກຈະບອກທຸກໆທ່ານວ່າ ເຖິງແມ່ນຕະຫຼາດກາງຄືນເນາະ ຕະຫຼາດຂາຍຂອງກິນສຸກຢູ່ສີຫອມຈະປິດລົງແລ້ວກໍຕາມ ແຕ່ບັນຍາກາດຢູ່ທີ່ສີຫອມກໍຍັງມີຄວາມຄຶກຄື້ນເນາະ. ຖືວ່າບັນຍາກາດໃນມື້ນີ້ທີ່ຂ້າພະເຈົ້າລົງມາກໍຖືວ່າຍັງເຫັນສະພາບທົ່ວໄປ ກໍຖືວ່າຍັງມີຄວາມຄຶກຄື້ນເນາະ. ນັກທ່ອງທ່ຽວກໍຍັງມາເລາະກິນເລາະທ່ຽວເລາະຊິມເປັນປົກກະຕິ. ເອົາເປັນວ່າເຮົາຈະນຳພາທ່ານໄປເບິ່ງໃນຫຼາຍໆຈຸດຫຼາຍໆມຸມ. ຖືວ່າເຂດສີຫອມ ຫຼືວ່າຍ່ານສີຫອມ ກໍຖືວ່າເປັນເຂດທີ່ວ່າມີເສດຖະກິດທີ່ຈະເລີນເຕີບໂຕ ແລ້ວກະເນື່ອງຈາກວ່າຈຸດທີ່ນີ້ຢູ່ໃຈກາງນະຄອນຫຼວງເນາະ ຖືວ່າເປັນຈຸດເຊັກອິນ ຈຸດຍຸດທະສາດທີ່ສຳຄັນ ຊຶ່ງມີຜູ້ຄົນອາໄສຢູ່ຈຳນວນຫຼວງຫຼາຍເນາະ. ໃນນັ້ນກະນັກທ່ອງທ່ຽວກໍຖືວ່າໃຫ້ຄວາມສົນໃຈເນາະ ເນື່ອງຈາກວ່າເຂດດັ່ງກ່າວ ສະຖານທີ່ດັ່ງກ່າວກໍມີຮ້ານຄ້າ ຮ້ານອາຫານທີ່ຫຼາກຫຼາຍ ຮ້ານອາຫານນານາຊາດ ຊຶ່ງເປັນທີ່ຖືກອົກຖືກໃຈຂອງນັກທ່ອງທ່ຽວ ລວມທັງນັກທ່ອງທ່ຽວຕ່າງປະເທດ. ຖືວ່າບັນຍາກາດໃນມື້ນີ້ກໍຖືວ່າມີຄວາມຄຶກຄື້ນເນາະ ກໍຍັງມີຄວາມຄຶກຄື້ນ ເຮັດໃຫ້ສີຫອມບໍ່ໄດ້ງຽບເຫງົາເນາະ. ສີຫອມກໍຍັງມີຄວາມຄຶກຄື້ນ ຍັງມີບັນຍາກາດທີ່ມີຊີວິດຊີວາເໝືອນເກົ່າເໝືອນເດີມ. ເຖິງແມ່ນວ່າຕະຫຼາດຂາຍຂອງກິນສຸກຈະບໍ່ມີແລ້ວກໍຕາມ ແຕ່ກໍຍັງມີຮ້ານຄ້າຍ່ອຍໆທີ່ວ່າຂາຍຕາມຂອບທາງເນາະ ກໍຖືວ່າຍັງຄົງຢູ່ໄວ້ບໍລິການໃຫ້ກັບລູກຄ້າ ແລະກໍນັກທ່ອງທ່ຽວທີ່ວ່າເດີນທາງມາທ່ຽວຢູ່ສີຫອມແຫ່ງນີ້. ແລະນີ້ກໍຖືວ່າເປັນບັນຍາກາດລ່າສຸດຂອງມື້ນີ້ເນາະ ທີ່ວ່າເຮົາທັງທີມງານເຮົາລົງມາເພື່ອເກັບກຳພາບ ແລະກໍອັບເດດເບິ່ງສະຖານະການ ອັບເດດເບິ່ງສະພາບການເນາະ ວ່າພາຍຫຼັງການປິດໂຕຂອງຕະຫຼາດຂາຍຂອງກິນສຸກຢູ່ທີ່ສີຫອມແລ້ວ ນັກທ່ອງທ່ຽວຈະຍັງໄດ້ຮັບຄວາມສົນໃຈ ຍັງໃຫ້ຄວາມສົນໃຈເນາະກັບສະຖານທີ່ນີ້ ກໍເນື່ອງຈາກວ່າມີຫຼາຍສິ່ງຫຼາຍຢ່າງທີ່ໜ້າລອງ ທີ່ໜ້າຄົ້ນຫາເນາະ ເພາະວ່າເປັນສະຖານທີ່ເຊັກອິນ ສະຖານທີ່ທ່ອງທ່ຽວທີ່ໜ້າສຳຄັນອີກແຫ່ງໜຶ່ງຢູ່ໃນນະຄອນຫຼວງວຽງຈັນ. ນັກທ່ອງທ່ຽວສ່ວນໃຫຍ່ກໍຈະເປັນໄວລຸ້ນເນາະ. ຖືວ່າໂຮງແຮມທີ່ທ່ານເຫັນຢູ່ຂ້າງໜ້ານັ້ນກໍແມ່ນໂຮງແຮມອານຸ ຖືວ່າເປັນໂຮງແຮມເກົ່າເນາະ ໂຮງແຮມເກົ່າ ແລ້ວກໍເປັນໂຮງແຮມທີ່ມີຊື່ສຽງໃນເຂດຍ່ານສີຫອມແຫ່ງນີ້. ຖືວ່າໃນໂຮງແຮມກໍມີທັງຄາຣາໂອເກະເນາະ ຫຼືວ່າທາງດ້ານໜ້າໂຮງແຮມເຮົາກໍຈະເຫັນວ່າມີການຂາຍອາຫານເນາະ ສ່ວນຫຼາຍກໍເປັນອາຫານແບບປະເພດຊີຟູດ ອາຫານເຂົ້າດົມຂະໜົມຕ່າງໆ ແລ້ວກໍເຄື່ອງດື່ມເປັນປະເພດຄັອກເທວເນາະ. ຖືວ່າຖະໜົນເສັ້ນນີ້ກໍຍັງໄດ້ຮັບຄວາມສົນໃຈຈາກນັກທ່ອງທ່ຽວຜູ້ທີ່ວ່າຊອບເລາະ ຊອບທ່ຽວ ຊອບຊິມເນາະ ກໍຖືວ່າຍັງຄັບຄາໜາແໜ້ນ ດັ່ງທີ່ທ່ານເຫັນໃນພາບບັນຍາກາດນີ້ແຫຼະ. ນີ້ກໍຖືວ່າເປັນບັນຍາກາດທີ່ທາງທີມງານເຮົາໄດ້ລົງລາຍງານບັນຍາກາດສົດໆຢູ່ພື້ນທີ່ສີຫອມເນາະ ກໍເມືອງຈັນທະບູລີ ນະຄອນຫຼວງວຽງຈັນເນາະ. ຖືວ່າບັນຍາກາດກໍຍັງມີຄວາມຄຶກຄື້ນປົກກະຕິເນາະ ຕ່າງແຕ່ວ່າທາງດ້ານໂຊນອາຫານກໍເພິ່ນກໍມີການຍົກຍ້າຍໄປໃນສະຖານທີ່ອື່ນ ເນື່ອງຈາກວ່າຈຸດທີ່ວ່າເປັນຕະຫຼາດຂາຍອາຫານ ຂາຍແນວຢູ່ແນວກິນນັ້ນ ເພິ່ນມີແຜນພັດທະນາເນາະ ເພິ່ນມີແຜນພັດທະນາເພື່ອຈະສ້າງເປັນທີ່ພັກອາໄສທີ່ມີຄວາມທັນສະໄໝ ຮອງຮັບແຂກຄົນແຮງ ຮອງຮັບນັກທ່ອງທ່ຽວເນາະ ເພາະວ່າເຂດສີຫອມກໍຖືວ່າເປັນເຂດທີ່ວ່າມີນັກທ່ອງທ່ຽວໃຫ້ຄວາມນິຍົມຊົມຊອບມາພັກຢູ່ອາໄສ ຫຼືວ່າມາພັກເຊົາເປັນຈຳນວນຫຼວງຫຼາຍ. ໂຕນີ້ບັນຫາດັ່ງກ່າວກໍຖືວ່າເປັນການສ້າງເງື່ອນໄຂເພື່ອສ້າງທີ່ພັກອາໄສໃຫ້ກັບນັກທ່ອງທ່ຽວ ຮອງຮັບນັກທ່ອງທ່ຽວນັບມື້ນັບຫຼາຍຂຶ້ນເນາະ ເນື່ອງຈາກວ່ານະຄອນຫຼວງວຽງຈັນ ການທ່ອງທ່ຽວກໍຖືວ່າມີຄວາມຄຶກຄື້ນເນາະໃນປີ 2026 ນີ້. ດຽວເຮົາກໍຈະພາທ່ານຍ່າງເລາະເບິ່ງເລາະຊົມເນາະ ເບິ່ງບັນຍາກາດ. ໂຕນີ້ກໍຖືວ່າເປັນຮ້ານຄ້າທີ່ວ່າຂາຍຢູ່ດ້ານໜ້າຂອງໂຮງແຮມອານຸເນາະ ຖືວ່າເປັນໂຮງແຮມເກົ່າ. ສ່ວນຫຼາຍກໍເປັນປະເພດເຄື່ອງດື່ມ ເຄື່ອງດື່ມແບບເບົາໆເນາະ ເປັນຄັອກເທວ ເປັນນ້ຳໝາກໄມ້ປັ່ນ ນ້ຳໝາກໄມ້ສົດ. ຖືວ່າລູກຄ້າກໍຍັງຄັບຄາໜາແໜ້ນ ແລ້ວກໍຍັງໃຫ້ຄວາມສົນໃຈ ແລ້ວກໍໄວ້ວາງໃຈຕໍ່ລົດຊາດຂອງອາຫານທີ່ໄດ້ຮັບຄວາມນິຍົມຊົມຊອບເນາະ. ໂຕນີ້ກໍເປັນພຸດຕາປາເສັ້ນເນາະ ພຸດຕາປາເສັ້ນ ຖືວ່າເປັນສູດອາຫານຢ່າງໜຶ່ງເນາະ ທີ່ວ່າເປັນເອກະລັກເນາະ ຖືວ່າມີລົດຊາດທີ່ວ່າແຊບເນາະ. ຖ້າວ່າຜູ້ໃດໄດ້ມາທ່ຽວສີຫອມກໍລອງມາຊິມລົດຊາດໂຕນີ້ເບິ່ງເນາະ ຖືວ່າເພິ່ນກໍເຮັດສົດໆ ເຮັດສົດໆແລ້ວເນາະ. ວ່າຄົນລະແກ້ວ. ເພິ່ນເຮັດສົດໆໃຫ້ລູກຄ້າໂລດເນາະ ຈືນສົດໆ. ຂ້າງໆກັນນີ້ກໍເປັນນ້ຳໝາກໄມ້ສົດເນາະ ຖືວ່າຮ້ານສຸດສະດານ້ຳໝາກໄມ້ກ້ຽງສົດເນາະ ຄັ້ນສົດໆພຸ້ນນະ. 30,000 ແກ້ວລະສາມ ກໍນ້ຳໝາກໄມ້ສົດ ແກ້ວລະ 30,000 ກີບ ແກ້ວລະ 30,000 ແລ້ວຜູ້ຈ່າຍ ເຮົາກໍຈະມາໂຊນດ້ານນີ້ເນາະ ໂຊນດ້ານນີ້ກໍຖືວ່າເປັນໂຊນຂາຍທຸລຽນເນາະ ເປັນທຸລຽນເນາະ ຖືວ່າມີຕະຫຼອດເນາະ ທຸລຽນກໍເພິ່ນກໍ ເວລາທຸລຽນຈະໝົດ ເພິ່ນກໍນຳເຂົ້າມາເລື້ອຍໆເນາະ ຖືວ່າລາຄາກໍໂອເຄເດ້ ລາຄາເລີ່ມຕົ້ນຢູ່ທີ່ 99,000 ຖືວ່າກໍມີຫຼາຍຂະໜາດ ຫຼາຍລົດຊາດ ຫຼາຍລຸ້ນເນາະ. ຖືວ່າບັນຍາກາດທົ່ວໆໄປກໍຍັງມີຄວາມຄຶກຄື້ນເນາະ ເພາະວ່າເນື່ອງຈາກວ່າຮ້ານຂາຍອາຫານຂອງກິນບາງຮ້ານກໍຍັງຂາຍຢູ່ເນາະ ກໍຖືວ່າຍັງມີການຜ່ອນຜັນ. ອັນນີ້ກໍຮ້ານເປັນໝາກໄມ້ສົດ ເປັນຮ້ານໝາກໄມ້ສົດ. ຕົວນີ້ກໍເປັນຮ້ານຂາຍໝູ ໝູປິ່ນຂອງພໍ່ຄ້ານ້ອຍເນາະ ຖືວ່າເປັນຮ້ານຊື່ດັງໃນຕຳນານນະ ເພິ່ນກໍໄດ້ຂາຍດີເປັນພິເສດນະ ຖືວ່າເພິ່ນກໍຍັງຂາຍຢູ່ເນາະ ຈຸດເກົ່າເພິ່ນ. ຖືວ່າຈຸດນີ້ກໍຖືວ່າເປັນຕະຫຼາດຕົວເກົ່າເນາະ ເປັນຕະຫຼາດທີ່ວ່າເພິ່ນຂາຍອາຫານການກິນໃນຈຸດເກົ່າເນາະ ປັດຈຸບັນແມ່ນບໍ່ມີແລ້ວເນາະ ເພິ່ນຍ້າຍອອກແລ້ວ ເພິ່ນຍ້າຍອອກເປັນເວລາ 2 ວັນແລ້ວເນາະ ຖືວ່າຈະເປັນບ່ອນແປນເນາະ ກໍຖືວ່າຈຸດນີ້ເພິ່ນຈະສ້າງເປັນທີ່ພັກອາໄສເນາະ ອາດຈະເປັນອາພາດເມັນທີ່ມີຄວາມທັນສະໄໝ ເພື່ອຮອງຮັບແຂກຄົນທີ່ວ່າມາເຊົ່າຢູ່ເນາະ ຖືວ່າຍັງເປັນທີ່ໂລ່ງເນາະ ແຕ່ທາງດ້ານໜ້ານີ້ກໍຖືວ່າຮ້ານຄ້າກໍຍັງມີຢູ່ເນາະ ກໍຖືວ່າກາງເວັນນີ້ຈະບໍ່ມີ ຈະມີແຕ່ຕອນແລງໆເນາະ ຕອນແລງໆເພິ່ນກໍຈະມີການມາຕັ້ງເປັນຮ້ານ ຊຶ່ງເປັນຮ້ານທີ່ສາມາດເຄື່ອນທີ່ໄດ້ ເມື່ອຂາຍສຳເລັດ ເມື່ອຮອດເວລາປິດເພິ່ນກໍເກັບກູ້ໄປ ແລະ ບໍລິເວນນີ້ກໍຈະແປນໄປ. ຖືວ່າຮ້ານຄ້າຫຼາຍຮ້ານກໍຍັງຂາຍເປັນປົກກະຕິເນາະ ກໍຖືວ່າເປັນການຂາຍໃນຈຸດທີ່ວ່າຂາຍຊົ່ວຄາວເນາະ ແບບວ່າຂາຍແລ້ວກໍເກັບມ້ຽນເນາະ. ຕົວນີ້ກໍຈະເປັນອາຫານປະເພດຍ່າງເນາະ ປະເພດຍ່າງ ແລະ ໂຊນຂ້າງໆຕົວນີ້ກໍຈະເປັນອາຫານຍີ່ປຸ່ນເນາະ ເປັນອາຫານແບບຊູຊິ ເປັນຊູຊິເນາະ ເຖິງຈະເປັນກ້ອນເປັນກ້ອນ. ຕົວນີ້ກໍເປັນຮ້ານໝູປິ່ນ. ຕົວນີ້ກໍເປັນຂະໜົມຄົກທະເລເນາະ ເປັນຂະໜົມຄົກທະເລທີ່ວ່າມີປະສົມປະສານໃສ່ປູອັດ ໃສ່ໜວດປາໝຶກເນາະ ມີຫອຍ ມີປາໝຶກ. ຕົວນີ້ກໍເປັນອາຫານຫອຍແຄງເນາະ ເປັນຫອຍແຄງ ທີ່ວ່າເປັນຫອຍແຄງ ເພິ່ນກໍເຮັດເປັນກັບເປັນກັບ. ຕົວນີ້ກໍເປັນປະເພດຢຳຕີນໄກ່ເນາະ ໝາລ່າຕີນໄກ່ ອອກມາດາມຕີນໄກ່ແຊບໆ ເພິ່ນວ່າເນາະ ຖືວ່າມີຫຼາຍຂະໜາດເນາະ. ຂາຍເລີ່ມຕົ້ນເທົ່າໃດ? ກ່ອງໜຶ່ງ 70,000 ກີບ. ກ່ອງໜຶ່ງ 70,000 ກີບ. ຖືວ່າມີຫຼາຍລົດຊາດເນາະ ມີສີ່ລົດຊາດເນາະ. ເລີ່ມຕົ້ນຢູ່ທີ່ 70,000 ກີບ ສາມາດປົນກັນໄດ້ເພິ່ນວ່າ. ຕົວນີ້ຈຽວເນາະ ເປັນຈຽວ ຈຽວໃສ່ໝູ ຈຽວຖືວ່າເປັນຈຽວຂາວ ແລ້ວກໍຈຽວເຫຼືອງເນາະ ຖືວ່າມີລົດຊາດທີ່ແຊບ ແລະ ເອກະລັກ. ຈຽວສີຫອມສາຂາໜຶ່ງເພິ່ນວ່າ. ກໍຖືວ່າເຮົາຈະໃຫ້ເຫັນພາບໂດຍລວມເນາະ ກະນັກທ່ອງທ່ຽວຍັງຄັບຄາໜາແໜ້ນຢູ່ ກໍຖືວ່າ ກໍບໍ່ໝາຍຄວາມວ່າຈະບໍ່ມີຮ້ານຂາຍແນວຢູ່ແນວກິນ ຮ້ານຂາຍແນວຢູ່ແນວກິນກໍເມື່ອຄ່ຳຂຶ້ນມາກໍປາກົດຂຶ້ນມາເນາະ ກໍປາກົດຂຶ້ນມາ ມັນເປັນການຂາຍຊົ່ວຄາວ. ຈືນເຕົ້າຫູ້ຫວາ? ອໍ ນີ້ເປັນ ເຂົາຮຽກວ່າອະໄລນະ? ຈືນເຕົ້າຫູ້. ຕອນນີ້ກໍຖືວ່າຮ້ານນີ້ກໍລູກຄ້າເພິ່ນກໍຍັງລໍຫຼາຍຢູ່. ຖືວ່າເຮົາກໍຈະໃຫ້ເຫັນບັນຍາກາດລວມໆເນາະ ກໍຖືວ່າຍັງຄຶກຄື້ນຢູ່ ຜູ້ຄົນ ຫຼືວ່ານັກທ່ອງທ່ຽວກໍຍັງນິຍົມກັນມາທ່ຽວເນາະ ມາຢ້ຽມຢາມ. ແລະຕອນນີ້ກໍເປັນຮ້ານໝາກໄມ້ປັ່ນ ຮ້ານໝາກໄມ້ປັ່ນສົດທີ່ລາຄາເລີ່ມຕົ້ນຢູ່ທີ່ 35 ພັນ. ຕົວນີ້ກໍເປັນປະເພດອາຫານຍີ່ປຸ່ນເນາະ ອາຫານທະເລ. ຖືວ່າຮ້ານນີ້ກໍຍັງມີແຂກຄົນເຕັມເນາະ ຖືວ່າໄດ້ຮັບຄວາມນິຍົມສົນໃຈຈາກລູກຄ້າເປັນສ່ວນໃຫຍ່ເນາະ ເນື່ອງຈາກວ່າເພິ່ນມີສູດຂອງເພິ່ນ ກໍຄືຍ່າງຫອຍເນາະ ຫອຍເຊວ ແລ້ວກໍຫອຍ ຖືວ່າບັນຍາກາດໂດຍລອບກໍຍັງມີຄວາມຄຶກຄື້ນເນາະ ກໍຖືວ່າຍັງ ສີຫອມກໍຍັງກາຍເປັນມົນສະເໜ່ທີ່ວ່າຍັງດຶງດູດ ແລ້ວກໍນັກທ່ອງທ່ຽວ ດຶງດູດເອົານັກທ່ອງທ່ຽວໃຫ້ມາເລາະມາທ່ຽວມາຊິມເນາະ ກໍຖືວ່າມາຟິນໆກັບບັນຍາກາດຍາມແລງເນາະ ຖືວ່າເປັນບັນຍາກາດທີ່ວ່າເຢັນສະບາຍເນາະ ກໍຖືວ່າເປັນບັນຍາກາດທີ່ຜ່ອນຄາຍ ຫຼັງຈາກເລີກວຽກເລີກງານເນາະ ຍາມແລງໆແນວນີ້ ນັບຕັ້ງແຕ່ 6 ໂມງ 7 ໂມງ ຫາ 8 ໂມງ ຈົນຮອດ 10 ໂມງກາງຄືນ ກໍຖືວ່າບັນຍາກາດຖະໜົນເສັ້ນນີ້ ຖະໜົນສີຫອມເສັ້ນນີ້ ກໍໄດ້ຮັບຄວາມນິຍົມຊົມຊອບ ແລ້ວກໍເຕັມໄປແຕ່ດ້ວຍນັກທ່ອງທ່ຽວ ເປັນຖະໜົນທີ່ວ່າມີຊີວິດຊີວາຢູ່ຕະຫຼອດເວລາໃນທຸກໆມື້ທຸກໆຍາມເນາະ. ຕົວນີ້ກໍຖືວ່າເປັນເມນູພິເສດເນາະ ເມນູປີ້ງຫອຍ ເປັນເມນູປີ້ງຫອຍໃຫ້ເພິ່ນ ແລ້ວກໍມີສູດຂອງເພິ່ນຕ່າງຫາກເນາະ ເຮັດໃຫ້ໄຟລຸກໄດ້. ຖືວ່າຮ້ານຂອງເພິ່ນກໍໄດ້ຮັບຄວາມນິຍົມຊົມຊອບຈາກນັກທ່ອງທ່ຽວເນາະ ບໍ່ວ່າຈະເປັນນັກທ່ອງທ່ຽວພາຍໃນ ແລະ ຕ່າງປະເທດກໍນິຍົມຊົມຊອບເນາະ ເນື່ອງຈາກວ່າມີລີລາໃນການປຸງແຕ່ງ ຫຼືວ່າມີລົດຊາດໃນການເຮັດເນາະ ຖືວ່າລົດຊາດທີ່ວ່າເປັນເອກະລັກ. ເອົາເຂົ້ານ້ຳປາໄໝພີ່ ເອົາໄໝຄັບ? ຄືວ່າຖ້າເວລາເຮົາມາທ່ອງທ່ຽວ ຫຼືວ່າມາເລາະເນາະ ຖ້າວ່າເຮົາບໍ່ຢາກຊື້ອາຫານເມືອກິນ ຢາກນັ່ງຢູ່ຊິວໆ ເບິ່ງ ຟິນກັບບັນຍາກາດ ແລ້ວກະແນມເບິ່ງຜູ້ຄົນທີ່ວ່າກາຍໄປກາຍມາ ເຮົາກໍສາມາດນັ່ງໄດ້ເນາະ ເນື່ອງຈາກວ່າທາງສີຫອມແຫ່ງນີ້ກໍມີບ່ອນໃຫ້ນັ່ງ ມີບ່ອນຊິວໆເນາະ ດື່ມເຄື່ອງດື່ມທີ່ວ່າສົດຊື່ນ ເປັນເຄື່ອງດື່ມຫຼາກຫຼາຍປະເພດ. ນີ້ກໍຄືບັນຍາກາດໂດຍລວມທີ່ວ່າທາງທີມງານເຮົາໄດ້ລົງມາໄລຟ໌ສົດເນາະ ຫຼືວ່າມາອັບເດດສະຖານະການ ຫຼືວ່າອັບເດດສະພາບບັນຍາກາດວ່າຍັງໄດ້ຮັບຄວາມນິຍົມຊົມຊອບບໍ່ ຫຼັງຈາກທີ່ວ່າຕະຫຼາດຂາຍແນວຢູ່ແນວກິນໄດ້ມີການຍົກຍ້າຍໄປຈຸດອື່ນ. ກໍຖືວ່າມາເບິ່ງຕາມຕົວຈິງກໍ ບັນຍາກາດກໍຍັງມີຄວາມຄຶກຄື້ນເນາະ ຄືວ່ານັກທ່ອງທ່ຽວກໍຍັງເຕັມຢູ່ ເນື່ອງຈາກວ່າອັນພາບພົດຂອງສີຫອມກໍຍັງຢູ່ໃນຄວາມຊົງຈຳຂອງຫຼາຍໆຄົນ ບໍ່ວ່ານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເພາະວ່າສະຖານທີ່ແຫ່ງນີ້ກໍຖືວ່າໄດ້ຮັບຄວາມນິຍົມ ແລະ ກໍມີຊີວິດຊີວາ ເປັນຈຸດໝາຍປາຍທາງ ເປັນຈຸດເຊັກອິນທີ່ສຳຄັນຢູ່ໃນນະຄອນຫຼວງວຽງຈັນ. ກໍຖືວ່າເມື່ອມາທ່ຽວນະຄອນຫຼວງວຽງຈັນ ທຸກຄົນກໍຢາກມາສຳຜັດ ທຸກຄົນກໍຢາກມາເລາະເນາະ ວ່າພາບບັນຍາກາດຈະມີຄວາມຄຶກຄື້ນ ຫຼືວ່າສົມຄຳຊ່າລືບໍ່ ສີຫອມທີ່ວ່າມີຊື່ສຽງມາຍາວນານ. ພົບກັນໃໝ່ໂອກາດໜ້າ ຢ່າລືມຕິດຕາມ ຖືກອົກຖືກໃຈກໍກົດຕິດຕາມ ກົດໄລ ກົດຊັບສະໄຄຣບໃຫ້ແດ່ເດີ. ບາຍບາຍ.